ວຽກງານຂອງອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ ພ້ອມດ້ວຍເຈົ້າພາບເຈົ້າສັດທາ ຖວາຍປັດໄຈສ້າງຫ້ອງນ້ຳສາທາລະນະສຸກໃຫ້ກັບໂຮງໝໍເມືອງ, ພ້ອມກຽມຈັດງານບຸນຜ້າປ່າສາມັກຄີຄັ້ງໃຫຍ່ຂອງເມືອງ ເພື່ອລະດົມວັດຖຸປັດໄຈສ້າງຫ້ອງນ້ຳດັ່ງກ່າວ ໃຫ້ສຳເລັດໃນມູນຄ່າກໍ່ສ້າງ 350 ລ້ານກີບ. ໂດຍເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຂອງການບໍລິການພໍ່ແມ່ປະຊາຊົນໃຫ້ທົ່ວເຖິງ ແລະ ພຽງພໍຢູ່ທີ່ໂຮງໝໍເມືອງຫາດຊາຍຟອງ, ໂດຍສະເພາະຫ້ອງນ້ຳສາທາລະນະທີ່ຍັງມີຄວາມຕ້ອງການ. ດັ່ງນັ້ນ, ມາໃນວັນທີ 23 ມັງກອນ 2026 ຄະນະອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອຳນາດການປົກຄອງເມືອງຫາດຊາຍຟອງ ພ້ອມດ້ວຍເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມ ຈຶ່ງໄດ້ພ້ອມກັນມອບປັດໄຈ ພ້ອມທັງເຮັດພິທີລົງເສົາເອກ ສ້າງຫ້ອງນ້ຳສາທາລະນະສຸກຂອງເມືອງຫາດຊາຍຟອງຂຶ້ນຢ່າງເປັນທາງການ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມ ແລະ ເປັນປະທານພິທີໂດຍພະອາຈານ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພະອາຈານ ປານັດດາ ທັດສະພອນ ເຈົ້າອະທິການວັດປ່າຄວາຍແດງ, ພ້ອມດ້ວຍພະສົງຈາກຄະນະອົງການພຸດທະສາສະໜາສຳພັນລາວເມືອງ, ຝ່າຍຄາລະວາດເຂົ້າຮ່ວມໂດຍ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ພ້ອມດ້ວຍການນຳເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຕະຫຼອດຮອດເຈົ້າພາບເຈົ້າສັດທາ ແລະ ຊາວພຸດບໍລິສັດທັງຫຼາຍເຂົ້າຮ່ວມ. ໂຄງການກໍ່ສ້າງຫ້ອງນ້ຳໂຮງໝໍເມືອງຄັ້ງນີ້ ແມ່ນຈັດຕັ້ງຂຶ້ນຕາມຄວາມຮຽກຮ້ອງຕ້ອງການຂອງໂຮງໝໍເມືອງທີ່ສະເໜີເຖິງອົງການພຸດທະສາສະໜາສຳພັນລາວເມືອງ, ໂດຍມີຄວາມຕ້ອງການຢາກຈະສ້າງຫ້ອງນ້ຳເພີ່ມເຕີມ ເພື່ອບໍລິການປະຊາຊົນທີ່ມາໃຊ້ບໍລິການຢູ່ຫ້ອງນ້ຳໃຫ້ມີຄວາມພຽງພໍ. ເມື່ອເຫັນໄດ້ເຖິງຄວາມສຳຄັນດັ່ງກ່າວ, ທາງອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບຄະນະສົງທົ່ວເມືອງ ຈຶ່ງໄດ້ພ້ອມພຽງກັນລະດົມວັດຖຸປັດໄຈຈາກສັດທາຍາດໂຍມ ເພື່ອຮ່ວມກັນສົມທົບທຶນສ້າງໃຫ້ສຳເລັດຕາມແຜນການ ແລະ ໃຫ້ໃຊ້ປະໂຫຍດຢ່າງສູງສຸດ. ທີ່ສຳຄັນໃນມື້ລົງເສົາເອກການກໍ່ສ້າງຢ່າງເປັນທາງການ, ພະອາຈານ ປານັດດາ ທັດສະພອນ ພ້ອມດ້ວຍຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງ ແລະ ເຈົ້າພາບເຈົ້າສັດທາ ຍັງໄດ້ພ້ອມກັນສົມທົບທຶນຖວາຍໃຫ້ໂຮງໝໍເມືອງສ້າງຫ້ອງນ້ຳໃນເບື້ອງຕົ້ນ 154 ລ້ານກວ່າກີບ. ສະນັ້ນແລ້ວ ທາງຄະນະ ອພສ ຈຶ່ງໄດ້ຕົກລົງເຫັນດີກັນ ຂົນຂວາຍປັດຈຸປັດໄຈ ເພື່ອຈະໄດ້ມາສ້າງຫ້ອງນ້ຳສຸຂະທີ່ໂຮງໝໍເມືອງຫາດຊາຍຟອງ ເພື່ອຈະໄດ້ອຳນວຍຄວາມສະດວກໃຫ້ແກ່ຄົນເຈັບທີ່ວ່າມາໃຊ້ບໍລິການໃນສະຖານທີ່ແຫ່ງນັ້ນ. ສະນັ້ນຈຶ່ງຂໍຖືໂອກາດນີ້ຈະເລີນພອນທ່ານສາທຸຊົນພຸດທະບໍລິສັດທັງຫຼາຍ ຮ່ວມບຸນກຸສົນນຳກັນຕາມກຳລັງແຫ່ງສັດທາດ້ວຍເທີ້ນ. ນອກນີ້, ດຣ ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງ, ຜູ້ອຳນວຍການໂຮງໝໍເມືອງຫາດຊາຍຟອງ ກໍໄດ້ໃຫ້ສຳພາດວ່າ, ປັດຈຸບັນໂຮງໝໍເມືອງຫາດຊາຍຟອງພວມພັດທະນາພື້ນຖານໂຄງລ່າງ, ໂດຍສະເພາະຕຶກອາຄານບໍລິການປິ່ນປົວຄົນເຈັບ, ເສັ້ນທາງ ແລະ ອື່ນໆ. ທີ່ສຳຄັນຍັງໄດ້ຮັບຄວາມເມດຕາຈາກອົງການພຸດທະສາສະໜາສຳພັນລາວເມືອງ ຊ່ວຍລະດົມທຶນຈາກສັດທາຍາດໂຍມຜູ້ທີ່ເຫຼື້ອມໃສໃນພຸດທະສາສະໜາ ເພື່ອຊ່ວຍສ້າງຫ້ອງນ້ຳໃຫ້ໂຮງໝໍເມືອງ, ເຊິ່ງເປັນອີກໂຄງການໜຶ່ງທີ່ສຳຄັນທີ່ຈະຊ່ວຍຍົກລະດັບການບໍລິການປະຊາຊົນຢູ່ພາຍໃນໂຮງໝໍໃຫ້ດີຂຶ້ນຕື່ມອີກ. ເຈົ້າ, ມື້ນີ້ກໍເປັນມື້ທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງເນາະ ທີ່ພວກເຮົາເອງໄດ້ມີການຕັ້ງເສົາເພື່ອກໍ່ສ້າງຫ້ອງນ້ຳຄົນເຈັບຢູ່ທີ່ໂຮງໝໍເມືອງຫາດຊາຍຟອງແຫ່ງນີ້ເຈົ້າເນາະ. ສຳລັບໂຄງການຂອງພວກເຮົາໃນການກໍ່ສ້າງນີ້ກໍເພື່ອເປັນການສ້າງຫ້ອງນ້ຳສາທາລະນະໃຫ້ກັບຄົນເຈັບທີ່ມາໃຊ້ບໍລິການຢູ່ທີ່ໂຮງໝໍເມືອງຂອງພວກເຮົາ ເພື່ອອຳນວຍຄວາມສະດວກ ແລະ ກະເປັນທາງການຍົກລະດັບການບໍລິການຢູ່ທີ່ໂຮງໝໍຂອງພວກເຮົາເນາະ. ເຊິ່ງຕະຫຼອດໄລຍະເວລາຜ່ານມາ ພວກເຮົາເອງກະໄດ້ເລັງເຖິງການພັດທະນາຂອງໂຮງໝໍຂອງພວກເຮົາມາໂດຍຕະຫຼອດເນາະ ແລະ ກະໃນປັດຈຸບັນນີ້ເນາະ ກະເລີ່ມມີການກໍ່ສ້າງ ໂຄງການກໍ່ສ້າງຫ້ອງນ້ຳນີ້ ກະຖືວ່າເປັນໂຄງການທີ່ມີຄວາມໝາຍຄວາມສຳຄັນຫຼາຍ ໃນການທີ່ຈະຊ່ວຍ ໃນການທີ່ຈະອຳນວຍຄວາມສະດວກໃຫ້ກັບຄົນເຈັບທີ່ມາໃຊ້ບໍລິການຂອງພວກເຮົາເນາະ. ໃນລາຍລະອຽດໃນການກໍ່ສ້າງນີ້ແມ່ນຈະໃຊ້ເວລາທັງໝົດຢູ່ທີ່ 2 ເດືອນດ້ວຍກັນເນາະ 2 ຫາ 3 ເດືອນ. ແລ້ວຈຳນວນຫ້ອງນ້ຳທີ່ກໍ່ສ້າງທັງໝົດມີຢູ່ຈຳນວນທັງໝົດ 10 ຫ້ອງ ແລະ ໃນ 10 ຫ້ອງນີ້ກໍຈະແບ່ງເປັນຫ້ອງນ້ຳຊາຍສີ່ຫ້ອງ, ຫ້ອງນ້ຳຍິງສີ່ຫ້ອງ ແລະ ກໍຈະມີຫ້ອງນ້ຳຂອງແມ່ມານເນາະ ແລ້ວກໍຈະມີຄົນເຈັບທີ່ເປັນຄົນເຈັບພິການເນາະ. ເຊິ່ງວ່າການກໍ່ສ້າງທັງໝົດ ມູນຄ່າທັງໝົດຢູ່ທີ່ 350 ລ້ານ ແລະ ໃນນີ້ເອງເນາະ ທຶນຕ່າງໆແມ່ນເປັນການລະດົມທຶນຈາກທາງ ເຮົາເອງກໍໄດ້ສະເໜີເນາະ ໄປທາງ ອພສ ເມືອງພວກເຮົາ ແລ້ວກໍເປັນທາງອອກຕົນຍາດໂຍມຕ່າງໆ ທີ່ຮ່ວມສົມທົບໃນການກໍ່ສ້າງທັງໝົດນະເຈົ້າເນາະ. ໃນໂອກາດທີ່ທ່ານ ທະນົງສິນ ແສງພະວົງ ໄດ້ເຂົ້າຮ່ວມພິທີມອບຮັບປັດໄຈ ແລະ ລົງເສົາເອກເລີ່ມການກໍ່ສ້າງຫ້ອງນ້ຳດັ່ງກ່າວ, ທ່ານກໍໄດ້ມີຄຳເຫັນວ່າ ປັດຈຸບັນການພັດທະນາເສດຖະກິດ ແລະ ພື້ນຖານໂຄງລ່າງຂອງເມືອງຫາດຊາຍຟອງແມ່ນມີຫຼາຍໂຄງການ, ຈຶ່ງເຮັດໃຫ້ງົບປະມານມີຄວາມຈຳກັດ. ສະນັ້ນ, ເພື່ອໄດ້ຮັບຄວາມເມດຕາຈາກອົງການພຸດທະສາສະໜາສຳພັນລາວເມືອງ ຊ່ວຍລະດົມທຶນນຳມາກໍ່ສ້າງໂຄງການດັ່ງກ່າວ, ແມ່ນເຫັນວ່າເປັນຄວາມເມດຕາຢ່າງສູງ ທີ່ຈະຊ່ວຍພັດທະນາຂະແໜງສາທາລະນະສຸກເມືອງ, ໂດຍສະເພາະການບໍລິການຢູ່ໃນໂຮງໝໍເມືອງ ໃຫ້ມີຄວາມສະດວກສະບາຍ ແລະ ສາມາດຕອບສະໜອງປະຊາຊົນໄດ້ພຽງພໍ ແລະ ນອກຈາກຖວາຍປັດໄຈໃນຄັ້ງນີ້ແລ້ວ, ອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອົງການປົກຄອງເມືອງຫາດຊາຍຟອງ ຍັງຈະໄດ້ຈັດງານບຸນໃຫຍ່ ບຸນຜ້າປ່າສາມັກຄີ ຢູ່ວັດປ່າຄວາຍແດງ ເພື່ອສົມທົບທຶນສ້າງຫ້ອງນ້ຳດັ່ງກ່າວໃຫ້ສຳເລັດ. ອາດຕະມາພາບ ພະອາຈານ ປານະດາ ທັດສະພອນ ຂໍຈະເລີນພອນເຊີນທ່ານສາທຸຊົນພຸດທະບໍລິສັດທັງຫຼາຍ ຜູ້ຢູ່ໃກ້ ແລະ ຢູ່ໄກ ທັງພາຍໃນ ແລະ ຕ່າງປະເທດ ຮ່ວມບຸນຜ້າປ່າສາມັກຄີ ຂອງຄະນະ ອພສ ເມືອງຫາດຊາຍຟອງ ໂດຍມີຍາທ່ານໃຫຍ່ ບຸນສີ ສຽນສຸນທອນ ເປັນປະມຸກປະທານໃນງານບຸນໃນຄັ້ງນີ້ ເພື່ອຈະໄດ້ຈັດງານລະດົມທຶນເຂົ້າໃນການກໍ່ສ້າງໂຮງໝໍທີ່ເມືອງຫາດຊາຍຟອງ. ຂໍຖືໂອກາດນີ້ຈະເລີນພອນແຈ້ງຂ່າວປ່າວບຸນ ໃນຄັ້ງວັນທີ 5 ເດືອນກຸມພາ ກົງກັບວັນພະຫັດ ແມ່ນມື້ຮັ່ງຫາກະກຽມ ແລະ ວັນທີ 6 ເດືອນກຸມພາ ກົງກັບວັນສຸກ ແມ່ນພິທີຕັກບາດຢາດນ້ຳຖວາຍທານ ແລະ ເວລາ 9 ໂມງ 9 ນາທີ ແມ່ນພິທີແຫ່ຕົ້ນຜ້າປ່າສາມັກຄີ ເຂົ້າສູ່ສາລາໂຮງທຳ ຢູ່ທີ່ວັດປ່າຄວາຍແດງ ບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສະນັ້ນ ຂໍຖືໂອກາດນີ້ຈະເລີນພອນເຊີນທ່ານສາທຸຊົນພຸດທະບໍລິສັດທັງຫຼາຍ ຮ່ວມບຸນຮ່ວມກຸສົນນຳກັນ ເພື່ອຂົນຂວາຍເຕົ້າໂຮມແຮງສາມັກຄີ ລະດົມປັດໄຈເຂົ້າໃນການກໍ່ສ້າງໂຮງໝໍ ທີ່ເມືອງຫາດຊາຍຟອງ ໂດຍມີປະທານ ອພສ ພ້ອມດ້ວຍຄະນະ ອພສ ທັງ 22 ພະອົງ ແລະ ຄະນະເຈົ້າອະທິການວັດທັງ 91 ວັດ ພ້ອມດ້ວຍອຳນາດການປົກຄອງ ການຈັດຕັ້ງຂັ້ນເມືອງ ຮ່ວມກັບແນວລາວສ້າງຊາດ ຮ່ວມກັບການຈັດຕັ້ງບ້ານ 60 ໝູ່ບ້ານ. ສະນັ້ນ ຂໍຖືໂອກາດນີ້ຈະເລີນພອນເຊີນຮ່ວມບຸນນຳກັນ ຕາມກຳລັງແຮງສັດທາ. ຂໍຈະເລີນພອນ. ງານບຸນຜ້າປ່າສາມັກຄີຄັ້ງນີ້ແມ່ນຈະໄດ້ຈັດຂຶ້ນເປັນເວລາ 2 ວັນ ຄືວັນທີ 5 ຫາ 6 ກຸມພາ 2026 ເຊິ່ງຖືວ່າເປັນບຸນໃຫຍ່ຂອງເມືອງຫາດຊາຍຟອງ ທີ່ຈະໄດ້ເຕົ້າໂຮມຄວາມສາມັກຄີທົ່ວເມືອງ ຮ່ວມທຳບຸນເພື່ອສົມທົບທຶນຕາມກຳລັງສັດທາ ຄົນລະເລັກລະໜ້ອຍ ຊ່ວຍກັນສ້າງລະບົບສາທາລະນະສຸກຢູ່ພາຍໃນເມືອງ ໃຫ້ມີຄວາມສະດວກສະບາຍ ແລະ ໄດ້ໃຊ້ປະໂຫຍດຮ່ວມກັນ.